ອົກຫັກແຕ່ບອກຜົວບໍ່ໄດ້ທຸກຄົນເອີຍ. ເລື່ອງມັນມີຢູ່ວ່າເຮົາໄປແອບຮັກຄົນຄົນໜຶ່ງຫົວປັກຫົວປຳ ແຕ່ເຂົາກໍບໍ່ຮູ້ດອກເນາະວ່າເຮົາແອບຮັກ ແລ້ວເລື່ອງມັນກໍຜ່ານມາດົນແລ້ວ ແຕ່ວ່າຢາກມາເລົ່າໃຫ້ຟັງ. ທີ່ຈິງກໍຕັ້ງແຕ່ຕອນເປັນແຟນກັນພຸ້ນໃດ໋ເນາະ. ມີຜູ້ບ່າວຄົນໜຶ່ງເນາະ ຫຼໍ່ຖືກໃຈ ຫຸ່ນກໍໄດ້ເລີຍ ນິດໄສກໍຄື ໂອ້ຍ ສະເປັກເລີຍ. ຕອນທຳອິດກໍບໍ່ຮູ້ດອກເນາະວ່າເຂົາມີແຟນແລ້ວ ແຕ່ວ່າຕອນນັ້ນກໍບໍ່ສົນຫຍັງທັງນັ້ນ ເພາະວ່າມັກແຮງ. ເຂົາກໍບໍ່ຮູ້ວ່າເຮົາແອບຮັກ ເວລາເຂົາໂພສຫຍັງລົງນີ້ ປ້າ ຟ້າວໄປກົດໄລກົດຖືກໃຈໃຫ້ເລີຍ ແຕ່ວ່າບໍ່ເຄີຍໄປຄອມເມັນ ເພາະວ່າຢ້ານສາມີເຫັນ. ແລ້ວກໍມີການເລົ່າໃຫ້ລຸ້ນພີ່ຟັງເນາະວ່າມັກຄົນນີ້ ຢາກໃຫ້ພາໄປເຈີແດ່ ຢາກເຫັນຕົວຈິງ. ແຕ່ວ່າຕອນນັ້ນກໍເຮັດວຽກຫຍິບຜ້າຢູ່ ກໍເລີຍແບບຫາເວລາໄປຍາກ ແລ້ວກໍບໍ່ມີເວລາໄປແດ່. ເວລາເຂົາໂພສຮູບລົງນີ້ ໂອ້ຍ ເຮົາກໍໄດ້ແຕ່ລັກຫອມແກ້ມ ແລ້ວກໍເປັນຄົນຂີ້ອາຍແດ່ ເວົ້າຕາມຕົງວ່າບໍ່ເຄີຍຈີບຜູ້ຊາຍຈັກເທື່ອ ບໍ່ກ້າຈີບເນາະທຸກຄົນ ຢ້ານເຂົາບໍ່ມັກ ແລະເສຍໜ້າຫັ້ນນະ. ເຮັດຈັ່ງໃດໄດ້ເນາະ ກໍໄດ້ແຕ່ແອບຮັກໄປເລື້ອຍໆຫັ້ນແຫຼະ. ແລ້ວກໍເວລາຜ່ານໄປກໍໄດ້ຮູ້ວ່າເຂົາມີແຟນແລ້ວ ບາດນີ້ຮູ້ສຶກເສຍໃຈແຮງ ຮູ້ສຶກອົກຫັກຢ່າງແຮງເລີຍ. ແຕ່ວ່າເຮັດຈັ່ງໃດໄດ້ເນາະ ບອກຜົວບໍ່ໄດ້. ທຸກຄົນໜ້າຈະຮູ້ເນາະວ່າອາລົມອົກຫັກເປັນແບບໃດ ມັນເສົ້າ ມັນບໍ່ຢາກກິນເຂົ້າ ແລ້ວກໍມັນແບບອາລົມບໍ່ຄ່ອຍດີ ກໍເລີຍເອົາໄປລົງທີ່ສາມີດ້ວຍການເຮັດໜ້າບູດໃສ່. ສາມີກໍບໍ່ຮູ້ເລື່ອງຫຍັງເລີຍ ບໍ່ຮູ້ວ່າເຮົາເປັນຫຍັງຄືກັນ ຈັກຊິເອົາໃຈ ຈັກຊິງໍຈັ່ງໃດລາວກໍໄດ້ເນາະ. ແລ້ວກໍຕອນນັ້ນເນາະ ສາມີລາວເຮັດຫຍັງກໍຄືວ່າຜິດໄປເບິດ. ພໍຕັ້ງສະຕິໄດ້ກໍເຂົ້າໄປສ່ອງ IG ແຟນເຂົາເບິ່ງບາດນີ້ ປາດ ແຟນເຂົາຈະແມ່ນງາມຄັກ ຈະແມ່ນສົມກັນຄັກ ກໍເລີຍຮູ້ສຶກໂອເຄ ເໝາະສົມກັນດີ. ຈັ່ງໃດເຂົາກໍບໍ່ມີວັນທີ່ຊິເປັນຂອງເຮົາ ກໍເລີຍທຳໃຈໄດ້ເນາະ ເພາະວ່າແຟນເຂົາກໍໜ້າຮັກ ແລ້ວກໍນິໄສດີ ແຖມຍັງລວຍອີກດ້ວຍ. ໂອ້ ฉันสู้อะไรเขาไม่ได้เลย ຄິດໃນໃຈວ່າຊັ້ນ. ກໍຊັ້ນແຫຼະເນາະ ເຖິງວ່າເຂົາຊິມີແຟນແລ້ວ ເຮົາກໍຍັງບໍ່ທັນໄດ້ບລັອກເຂົາ ເຮົາກໍຍັງມັກເຂົາຕໍ່ໄປຫັ້ນແຫຼະ. ແຕ່ວ່າທຳໃຈໄດ້ແລ້ວ ແລ້ວກໍເລີຍຄິດວ່າ ເອີ ບໍ່ເປັນຫຍັງເນາະ ແຄ່ໄດ້ແອບມັກ ແຄ່ໄດ້ຮັກກໍພໍໃຈແລ້ວ ບໍ່ຕ້ອງການຫຍັງຫຼາຍແລ້ວ. ເພາະວ່າຕອນແລກໆກໍຄິດວ່າແຄ່ໄດ້ຈັບມືກໍພໍໃຈແລ້ວຫັ້ນນະ ແຕ່ວ່າຕໍ່ໄປນີ້ກໍຄືຊິບໍ່ມີໂອກາດໄດ້ຈັບຮອດມືແລ້ວແຫຼະ. ຄິດວ່າໄດ້ຈັບມືເທື່ອໜຶ່ງແຫຼະ ຊິຕັ້ງໃຈເຮັດວຽກເຮັດງານຊັ້ນດອກ. ພໍເວລາຜ່ານໄປກໍຍັງບໍ່ທັນກ້າບອກສາມີ ຢ້ານສາມີນ້ອຍໃຈ ຢ້ານສາມີຄິດຫຼາຍ. ທຸກຄົນວ່າເຮົາຫຼາຍໃຈຢູ່ບໍ່ນີ້ເຮີ? ແຕ່ວ່າເຮົາກໍຮັກສາມີຂອງເຮົາໄດ້ ແລ້ວກໍຮັກແຮງອີກ. ເວົ້າອີກກໍຖືກອີກເນາະ ບໍ່ຮັກໃຜຊິເອົາເຮັດຜົວ. ລາວກໍຖາມຕະຫຼອດວ່າ ຮັກຊັ້ນໄໝ ຮັກຊັ້ນໄໝ. ນີ້ກໍເມື່ອຍແຕ່ຕອບພຸ້ນແຫຼະເນາະວ່າ ເອີ ຮັກ. ບໍ່ໃຫ້ຕອບວ່າຮັກຜົວ ຊິໃຫ້ຮັກໃຜເນາະ. ຄິດວ່າມີໂອກາດນະ ກໍຊິເລົ່າໃຫ້ຜົວຟັງຢູ່ ແຕ່ໃນຄວາມຮູ້ສຶກມັນແບບວ່າ ເອີ ຊິເລົ່າບໍ່ ບໍ່ເລົ່າບໍ່ ແບບຊີ້ນະ ມັນກໍເລີຍແບບ ເອີ ຕັດສິນໃຈບໍ່ທັນເລົ່າດີກວ່າ. ຈົນເວລາຜ່ານມາເຖິງປັດຈຸບັນນີ້ແຫຼະທຸກຄົນ. ດຽວມາເບິ່ງຜົງຜັກເຂວກັນກ່ອນ. ເຮົາກໍໄດ້ຕາກຈົນແຫ້ງຈົນກອບເນາະ ເອົາແຕ່ໃບມັນ ແລ້ວກໍເອົາມາປັ້ນ ແຕ່ວ່າປັ້ນບໍ່ທັນໄດ້ລະອຽດປານໃດ ເປັນນ້ຳເຄື່ອງປັ້ນເນາະ ກໍຊິໄດ້ປະມານນີ້ເລີຍ. ເບິ່ງແມ້ທຸກຄົນ ເວລາແນມເຖິງໜ້າລູກ ແນມໜ້າສາມີ ຢາກເລົ່າຢູ່ ແຕ່ວ່າແບບເລື່ອງໃດທີ່ບໍ່ສະບາຍໃຈກໍບໍ່ຢາກໃຫ້ລາວຮູ້ຫັ້ນນະ. ແລ້ວເຮົາກໍຄິດຢູ່ຕະຫຼອດເດ້ວ່າເຮົາຜິດບໍ່ນີ້ເນາະ ໄປແອບຮັກຄົນອື່ນ. ບາງເທື່ອກໍແບບ ໂອ້ ບໍ່ຜິດບໍ່ ແອບຮັກຊື່ໆ ບໍ່ໄດ້ໄປເຮັດຫຍັງ. ຂຸນນາງນ້ອຍໆ ເວລາເປົ່າຜົມໃຫ້ນີ້ກໍດື້ຄັກ ບໍ່ຢູ່ນິ່ງເລີຍ. ແຕ່ລະມື້ແຕ່ລະເດນີ້ມີລູກກັບມີສາມີນີ້ເປັນໝູ່. ນ້ອງເຊີນີ້ກໍມັກຢູ່ກັບແມ່ເນາະ ແຕ່ວ່າສ່ວນຫຼາຍຊິໄດ້ຢູ່ກັບພໍ່ ເພາະວ່າສ່ວນຫຼາຍແມ່ເຮັດວຽກ. ແຕ່ວ່າດຽວນີ້ນາງກໍໃຫຍ່ແລ້ວກໍຮູ້ຄວາມຂຶ້ນຫຼາຍເຕີບ. ບາງເທື່ອແມ່ເຮັດວຽກນີ້ລາວກໍມາຊ່ອຍປ່ວນ ມາຊ່ອຍເຮັດຊ່ອຍກໍມີໄດ໋. ໃຊ້ເອົານັ້ນເອົານີ້ໃຫ້ນີ້ກໍໄດ້ແລ້ວ. ແລ້ວເວລາບອກບາງເທື່ອກໍຟັງຄວາມຢູ່ ບາງເທື່ອກໍບໍ່ຄ່ອຍຟັງປານໃດ. ຕາມປະສາເດັກນ້ອຍຫັ້ນແຫຼະເນາະ ກຳລັງດື້. ເດ້ ສາມີບໍ່ສະບາຍກະໄດ້ຕົ້ມເຂົ້າຕົ້ມໃຫ້ລາວກິນນີ້ ຕົ້ມເຂົ້າຕົ້ມໝູນົວຂະໜາດເລີຍ. ບໍ່ຖ້າໄດ້ປຸງຫຍັງຫຼາຍເນາະ ໃສ່ແປ້ງນົວໜ້ອຍໜຶ່ງ ແລ້ວກະໃສ່ເກືອໜ້ອຍໜຶ່ງ. ພໍສຸກແລ້ວກະຈຽວກະທຽມ ໃສ່ໃຫ້ມັນຫອມໆ. ເວລາເຮັດອາຫານກໍບໍ່ຢາກເຮັດໃຫ້ມັນມະລຸມມະລ່ວຍ ເຮັດແບບປານີດ ຢາກໃຫ້ກິນຂອງແຊບຂອງອະລ່ອຍ. ເວລາມື້ໜຶ່ງຂອງເຮົາກໍຢູ່ກັບການດູແລລູກດູແລສາມີ. ບາງຄົນກໍເວົ້າໃຫ້ເຮົາໄດ້ວ່າເຮັດໃຫ້ແຕ່ສາມີກິນ ບໍ່ເຮັດໃຫ້ພໍ່ໃຫ້ແມ່ກິນ. ພໍ່ແມ່ເພິ່ນຢູ່ນາເນາະ ແລ້ວກໍເພິ່ນກໍເຮັດກິນເອງ. ແລະບາງເທື່ອເຮົາໄປຕະຫຼາດມານີ້ນະ ເຮົາກໍຊື້ນັ້ນຊື້ນີ້ມາຝາກ ແລ້ວກໍແບ່ງໃຫ້ເພິ່ນກິນຢູ່ ໃຫ້ເພິ່ນໄປເຮັດກິນເອງ. ແລະເຮົາກໍມີຄອບຄົວແລ້ວ ເຮົາກໍບໍ່ໄດ້ຢູ່ນຳພໍ່ນຳແມ່. ຄັນວ່າໄດ້ຢູ່ນຳກັນກໍຊິເຮັດກິນນຳກັນນີ້ແຫຼະ. ອັນນີ້ກໍໄດ້ແຕ່ແບ່ງໆໄປ ແລ້ວກໍເວລາມີເງິນມີຄຳກໍແບ່ງໃຫ້ພໍ່ໃຫ້ແມ່ໃຊ້ຢູ່ ແຕ່ກໍບໍ່ຫຼາຍ ເພາະວ່າເຮົາກໍມີເລື່ອງທີ່ຈະຕ້ອງໃຫ້ຮັບຜິດຊອບນີ້ຫຼາຍແນວ. ບອກຕາມຕົງວ່າເມື່ອຍທຸກຄົນ ຢ່າດຣາມາເລີຍເດີ ບໍ່ໃຫ້ກຳລັງໃຈກໍບໍ່ເປັນຫຍັງ ແຕ່ວ່າຢ່າເວົ້າຫຍັງທີ່ມັນແຮງໆເລີຍ ແບບຄຳດ່າແຮງໆຊີ້ນະ. ແລ້ວກໍມີມື້ໜຶ່ງເນາະທຸກຄົນ ເຮົາຮູ້ສຶກຜິດທີ່ໄປແອບຮັກຄົນອື່ນຫັ້ນແຫຼະ ແລ້ວກໍຮູ້ສຶກອີ່ຕົນຜົວເນາະ ແລະກໍດ້ວຍຄວາມທີ່ວ່າເຮົາຢາກເລົ່າໃຫ້ຜົວຟັງ ບໍ່ຢາກມີຫຍັງປິດບັງກັບສາມີຫັ້ນນະ ເຮົາກໍເລີຍຕັດສິນໃຈເລົ່າໃຫ້ສາມີຟັງ. ກ່ອນຊິຕັດສິນໃຈເລົ່ານີ້ກໍຄິດແລ້ວຄິດອີກ ຄິດແລ້ວຄິດອີກໄດ໋ ແລ້ວກໍທີ່ຕັດສິນໃຈເລົ່ານີ້ກໍມັນຈັ່ງຄ່ອຍບໍ່ມີເລື່ອງຫຍັງຄ້າງຄາໃຈອີກ ເພາະວ່າຖ້າສາມີມາຮູ້ທີຫຼັງ ຫຼືຮູ້ຈັກຄົນອື່ນນີ້ແຮ່ງຊິຄຽດ ເຮົາຄິດແບບນີ້ຊັ້ນນະ. ພໍເຮົາເລົ່າໃຫ້ສາມີຟັງເທົ່ານັ້ນແຫຼະ ສາມີກໍບໍ່ເຂົ້າໃຈ ບໍ່ປອບໃຈຍັງບໍ່ພໍ ບອກວ່າເຮົາບ້າດາລາ ຮູ້ແບບຊີ້ແທ້ກໍບໍ່ເລົ່າໃຫ້ຟັງເນາະ.